ອຶບ ໂທ້ ຂະໜາດເຄືອດຽວນີ້ກໍຍັງພໍແຮງເດ້ພີ່ນ້ອງເອີຍເນາະ. ປານນັ້ນນ້ອງສອນເພິ່ນແບກສີ່ຫ້າເຄືອອອກມາເນາະ. ໂທ້ ກ້ວຍໃຫຍ່ ໂທ້ ໜັກຂະໜາດ. ອຶບ ກິນເຂົ້າແລ້ວບໍ່? ສະບາຍດີເດີ. ໂດຍ ສະບາຍດີ. ກິນເຂົ້າກັບແກງເຫັດ. ເຫັດຫຍັງອັນນັ້ນ? ເອົາ ເຫັດປວກ ເພິ່ນເຮັດໃສ່ຖົງໄວ້. ໂອ້ ແຕ່ກີ້ພຸ້ນ. ລາວຖະໜອມອາຫານໄວ້. ເອົາ ພີ່ນ້ອງເນາະ ເອົາໄປເຮັດນີ້ໄດ້ກິນອັນນີ້ ພີ່ນ້ອງເອີຍເນາະ. ຊາດວ່າກ້ວຍກໍມົກເຂົ້າໃຈແລ້ວ ຊາດໜ່ວຍໃຫຍ່ແລ້ວ ເຮັດນີ້ໄດ້ກິນ. ເອົາມາແຕ່ໃສກ້ວຍອັນນີ້? ອັນບ່າວລູກຊາຍຫຼ້າເຈົ້າແນວໃຫ້. ມາ ເພິ່ນຝາກກ້ວຍມາໃຫ້ແມ່ບໍ່? ເພິ່ນ ເພິ່ນມີກ້ວຍເນາະ ເພິ່ນມີ. ອັນນີ້ແຫຼະເນາະ ພີ່ນ້ອງເນາະ ເພິ່ນວ່າ ໃນນາມີເຂົ້າ ພີ່ນ້ອງເອີຍ ໃນນ້ຳມີປາ ໃນໂລກມະນຸດເຮົາກໍຍ່ອມມີການສ້າງສາພັດທະນາເນາະ ສຸກຢູ່ໃນເມືອງຟ້າ ມີແຕ່ແດດກັບຝົນ ພີ່ນ້ອງເອີຍເນາະ ສຸກຢູ່ໃນເມືອງຄົນ ມີແຕ່ກິນ ແລ້ວກະເຮັດວຽກເຮັດງານວ່າຊັ້ນຊະເນາະ. ຊີວິດຍັງບໍ່ສິ້ນ ກະຕ້ອງດີ້ນກັນຕໍ່ໄປວ່າຊັ້ນ ພີ່ນ້ອງເອີຍເນາະ. ເປັນກຳລັງແຮງໃຈເດີ ເບິດສູ່ຄູ່ສູ່ຄົນເນາະ ຝາກເປັນກຳລັງແຮງໃຈເນາະ ສູ້ຕໍ່ວຽກຕໍ່ງານ ຫຼັງສູ້ຟ້າໜ້າສູ້ຝົນເນາະ ຊາວກະສິກອນ ຊາວໄຮ່ຊາວນາ ພີ່ນ້ອງເອີຍເນາະ ທະຫານຕຳຫຼວດ ຄູບາອາຈານ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ຮັບທີ່ເບິ່ງທີ່ຊົມຄລິບບ່າວຈັນຢູ່ໃນຕອນນີ້ເນາະ ກະຂໍເປັນກຳລັງແຮງໃຈໃຫ້ເບິດສູ່ຄູ່ສູ່ຄົນເນາະ. ບັນຫາຊີວິດ ບັນຫາໃນຄອບຄົວເນາະ ບັນຫາມີກັນທຸກຄົນ ພີ່ນ້ອງເອີຍເນາະ ກະຄ່ອຍແກ້ຄ່ອຍໄຂໄປເນາະ ຢ່າສູ່ຄຽດຫຼາຍເດີພີ່ນ້ອງ ໂຕເນາະ ມອງທົ່ງໄຮ່ທົ່ງນາ ປ້າ ຂຽວສະອີ ພີ່ນ້ອງເອີຍເນາະ ງາມອີ່ຫຼີ ນີ້ເຂົ້າໃນນາ ປາໃນນ້ຳ ພີ່ນ້ອງເອີຍເນາະ ເສຍແຕ່ວ່າບໍ່ມີນ້ຳເນາະ. ອັນນີ້ເປັນໄຮ່ນາທີ່ບ່າວຈັນໄຖ ແລ້ວກະຫວ່ານຮອບກ່ອນ ພີ່ນ້ອງເອີຍເນາະ ກະອອກຫ່າງໆໜ້ອຍໜຶ່ງ ກະພໍດີພໍດີແຫຼະ ເພື່ອແຕກກົກແຕກກໍວ່າຊັ້ນຊະ. ໂທ້ ພີ່ນ້ອງເອີຍ ເນາະ ເປັນຈັ່ງໃດ ງາມ ຈັກແມ່ນຫຍ້າ ຈັກແມ່ນເຂົ້າ ພີ່ນ້ອງເອີຍເນາະ. ເອົາ ພີ້ ປາໂທ້ ບາດປຸງສູ້ເປິງເຊີງເນາະ ຂາດມິດຝົນແລ້ວກໍບໍ່ຄ່ອຍມີເລີຍ ເຂົ້ານ້ຳກໍໄດ້ ພີ່ນ້ອງເອີຍເນາະ. ຊ່ວງນີ້ມັນກໍຢາກຫ່າງໆແດ່ແຖວນີ້ ພີ່ນ້ອງເອີຍເນາະ ເພາະວ່ານ້ຳຖ້ວມຕອນນັ້ນ ພີ່ນ້ອງເອີຍເນາະ. ປາດໂທ້ ມາອັບເດດເບິ່ງເຂົ້າເບິ່ງນາກ່ອນ ພີ່ນ້ອງເອີຍ. ໂອ້ ຂຽວບາດນີ້ ພີ່ນ້ອງເອີຍເນາະ ຫວ່ານປຸຍໃສ່ເພິ່ນມື້ນັ້ນ ຄືຢູ່ບາດນີ້. ໂອ້ ຄັກໆໆ ພີ່ນ້ອງເອີຍເນາະ ແຕ່ວ່າຊິມາແຊມມາຫຍັງແຖວນີ້ແຫຼະ ເພາະວ່າເພິ່ນບໍ່ຄ່ອຍອອກປານໃດເນາະ ຊ່ວງນ້ຳຝົນຕົກຮຳຊ່ວງໜຶ່ງນີ້ ພີ່ນ້ອງເອີຍ. ໂອ້ ໂຫ ງາມຢູ່ເດີ ພີ່ນ້ອງເອີຍ ໄດ້ການເນາະ ຄັກຢູ່ ໄດ້ ພໍໄດ້ຢູ່ດອກ ຈັກສອບສອງສອບ ພໍໄດ້ກິນ ພີ່ນ້ອງເອີຍ. ໂທ້ ໄຮ່ນີ້ແຫຼະ ພີ່ນ້ອງເອີຍ ຫຍ້າເນາະ ເຮັດຈັ່ງໃດລະບາດນີ້ ມີແຕ່ຊິໃຊ້ຢາສີດຫຍ້າແລ້ວມາຂ້າເອົານີ້ ພີ່ນ້ອງເອີຍເນາະ. ໂອ້ຍ ເສຍຫາຍຫຼາຍໄຮ່ນີ້ເນາະ ຫຍ້າຂຶ້ນ ພີ່ນ້ອງເອີຍ. ປາໂຕ ຫຍ້າຫຼາຍ ຫຍ້າຫຼາຍ. ຄວາມຫ່າງຂອງເຂົ້ານີ້ກະປະມານ 80% ເນາະ ເຂົ້າໄດ້ໂຕນີ້ໄຮ່ນີ້ ພີ່ນ້ອງ ກະເສຍຫຼາຍກວ່າໜ້ອຍໜຶ່ງ ເສຍຫາຍປະມານ 70% ພີ່ນ້ອງເອີຍ. ປາໂທ້ ເອົາ ພີ່ນ້ອງເອີຍເນາະ ໄດ້ສ່ຳໃດກະສ່ຳນັ້ນແຫຼະເນາະ ເພາະວ່າເຮົາກະມັກງ່າຍແດ່ ວ່າຊັ້ນຊະ ປັນນົກປັນໜູກິນນຳ ວ່າຊັ້ນເນາະ. ເອົາ ໄຮ່ນີ້ຖືວ່າໂອເຄ ໄຮ່ນີ້ພີ່ນ້ອງເອີຍ ຖືວ່າເຕັມເມັດເຕັມໜ່ວຍເນາະ ໄຮ່ນີ້ກະຊິໄດ້ຢູ່ເຄິ່ງໜຶ່ງ. ເອົາ ດຽວຊິຫາກົງຫາກ້າມາດຳເອົາບາດນີ້ພີ່ນ້ອງເອີຍ. ໂອ້ໂທ້ ເອົາເນາະ ມາຢ້ຽມມາຢາມທາງຕູ້ແມ່ກ່ອນມື້ນີ້ພີ່ນ້ອງເອີຍເນາະ ເພິ່ນດຳນາມື້ແລກ ແຮກໝານວ່າຊັ້ນພີ່ນ້ອງເອີຍເນາະ. ກະເອົາແນວມາຝາກມາຕ້ອນເພິ່ນກ່ອນມື້ນີ້ເນາະ. ໂທ້ ຮົ່ມໝາກຂາມພີ່ນ້ອງເອີຍເນາະ ອົບ ປັກຊຸມຈຸ່ມເຢັນ ນີ້ ທຳມະຊາດ ທຳມະຊາດເດີພີ່ນ້ອງເອີຍເນາະ ຢູ່ໄຮ່ຢູ່ນາເນາະ ໝາກມ່ວງຍັງຢູ່ເດີພີ່ນ້ອງເດີ. ຫຼາຍໝ່ອງຫຼາຍບ່ອນຮ່ວງກັນເບິດແລ້ວ ໝາກມ່ວງຍັງຢູ່ທາງນາພີ້ເນາະ ພໍໄດ້ກິນຢູ່ວ່າຊັ້ນຊະ. ອຶບ ໂທ້ ຂະໜາດເຄືອດຽວນີ້ກໍຍັງພໍແຮງເດ້ພີ່ນ້ອງເອີຍເນາະ. ປານນັ້ນນ້ອງສອນເພິ່ນແບກສີ່ຫ້າເຄືອອອກມາເນາະ ໂທ້ ເອົາ ມື້ນີ້ເອົາກ້ວຍມາຝາກທາງຕູ້ແມ່ເພິ່ນກ່ອນພີ່ນ້ອງເອີຍເນາະ ເປັນກ້ວຍຈາກທາງນ້ອງສອນທີ່ເພິ່ນຂາຍໃຫ້ບ່າວເຄີຍຫຼ້າເນາະ ມາແຈກຈ່າຍປັນກັນກິນ ເຮັດກ້ວຍສາບພີ່ນ້ອງເອີຍເນາະ. ພະຍາຍາມຫາຕະຫຼົງຕະຫຼາດໃຫ້ນ້ອງເພິ່ນຢູ່ ເພາະວ່າຢາກໃຫ້ນ້ອງເພິ່ນມີອາຊີບທີ່ໄດ້ກຳໄລກວ່ານີ້ແດ່ເນາະ. ປູກກ້ວຍເຄືອໜຶ່ງນີ້ບໍ່ຮອດ 20 ບາດຊ້ຳນີ້ພີ່ນ້ອງເອີຍເນາະ. ລາວຂາຍແຕ່ລະເຄືອນະ ປະມານເຄືອໜຶ່ງນີ້ປະມານ 15,000 ກີບ ກະຊິປະມານ 25 ບາດ ຫຼືວ່າ 25 ບາດຕໍ່ເຄືອເນາະ. ກະຊຶ່ງແບບວ່າ ໂອ້ຍ ເນາະ ກະຂາຍໄປນ້ອງເພິ່ນກໍໄດ້ພີ່ນ້ອງເອີຍ ດີກວ່າມັນສຸກຖິ້ມຊື່ໆເນາະ. ໂອ້ໂທ້ ອ່ະ ພີ່ນ້ອງເອີຍ ໄປເນາະ ກະເຂົ້າໄປທັກໄປທາຍທາງຕູ້ແມ່ເພິ່ນກ່ອນ ຢູ່ໄຮ່ຢູ່ນາພຸ້ນພີ່ນ້ອງເອີຍ ເພິ່ນກິນເຂົ້າກິນນ້ຳເບິດແລ້ວບໍ່ມື້ນີ້ເນາະ. ໄປ ລຸຍ ໂທ້ ເຊົາເມື່ອຍກ່ອນພີ່ນ້ອງເອີຍ. ມາ ອຶບ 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 ໂອ້ໂທ້ ເອີຍ ກ້ວຍໃຫຍ່ ໂທ້ ໜັກຂະໜາດ. ອຶບ ເອີຍ ວຽນຫົວໜ້ອຍໜຶ່ງ ແບກກ້ວຍຮະ. ແດດແຮງມື້ນີ້ພີ່ນ້ອງເອີຍ ແດດຮ້ອນເນາະ ອາກາດໂດຍລວມມື້ນີ້ ໂອ້ໂທ້ ໂອ້ ໄປທາງໃດເບິດເດ້? ຢູ່ຢູ່ບໍ່? ໂທ້ ພີ່ນ້ອງເອີຍ ຮຶບ ເອົາເບິ່ງແດ່ ແບກຫຍັງມາໃຫ້ນີ້? ມາພີ້ ແບກກ້ວຍ ແບກກ້ວຍ ອຶບ ອຶບ ມີແຕ່ໄປເອົາມາຊອນເພິ່ນເລີຍນະເນາະ ໂທ້ ນີ້ໃດ ເຫັນນີ້ໃດ ມາແຕ່ໄຊຍະພົດແທກ ເຫັນນີ້ໃດ ເວລາເປັນນີ້ໃດ. ກະເກົ່າເພິ່ນຫັ້ນແຫຼ້ວເນາະ. ບໍ່ໄດ້ເມື່ອຍໄດ້ມຶນບໍ່? ລາວກໍຈ່ອຍລົງຫຼາຍຢູ່ ນັ້ນ ຈ່ອຍແລ້ວກໍເປັນອັນນັ້ນ ພີ່ນ້ອງ ເປັນຕຸ່ມຄັນ ເຕັມເບິດໜ້າລາວນີ້ ເປັນຂີ້ຫິດ ຂີ້ຫິດເປັນ ມັນຢູ່ຫຼາຍຄົນພີ່ນ້ອງເອີຍເນາະ ເປັນຄູ່ຄົນລາວວ່າ. ກໍຈັກຊື້ຫືຊື້ຢາແຫຼະໃຫ້ລາວ. ມັນຊິເຊົາຢູ່ບໍ່ ເພິ່ນເວົ້ານະ? ວ່າແຫຼະເນາະ ມັນກໍຢູ່ກັບນ້ຳກັບໃນຫັ້ນແຫຼະ ຖ້າເພິ່ນອອກມາຫ້ອງທີ່ມັນບໍ່ແອອັດກວ່ານີ້ກໍຄືຊິອັນນັ້ນຢູ່. ມີແຕ່ລອງໃຫ້ເພິ່ນປ່ຽນຫ້ອງໃໝ່ມາແຫຼະ. ລາວເປັນຂີ້ຫິດເນາະ. ຄູ່ຄົນ ມັນທຳມະດາແຫຼະ ມັນຢູ່ຫຼາຍຄົນ. ແມ່ນຄວາມ ຊັ້ນຊິວ່າໂທ້. ກິນເຂົ້າແລ້ວບໍ່? ສະບາຍດີເດີ. ໂດຍ ສະບາຍດີ. ກິນເຂົ້າກັບແກງເຫັດ. ເຫັດຫຍັງອັນນັ້ນ? ເອົາ ເຫັດປວກ ເພິ່ນເຮັດໃສ່ຖົງໄວ້. ໂອ້ ຕະກີ້ພຸ້ນ. ລາວຖະໜອມອາຫານໄວ້ພີ່ນ້ອງເອີຍເນາະ. ຍາມນີ້ກໍຍັງໄດ້ກິນແກງເຫັດຢູ່. ມາພີ່ລູກ ໄວໆ ມັນຮ້ອນໄວ. ເອົາຂຶ້ນມາໄວ້ນີ້ ເອົາໄວ້. ເພິ່ນຮ້ອງຫາ ເພິ່ນຮ້ອງຫາປ້າ. ຂຶ້ນເທິງພຸ້ນ ມັນຮ້ອນແດດໄວ. ເກັ່ງແນ່ ຊິໄປຫາຂຸດຈີຈີ. ປະສຽມໜ່ອຍ ປະ. ໄປຂຸດຈີຈີ. ຂຶ້ນ ບາດນີ້ຂຶ້ນ ໄປ. ຂຶ້ນມາ ຂຶ້ນມາ. ຂຶ້ນ ມັນຮ້ອນແດດ ໄປ ເລັວໆໆ ຂຶ້ນໄປ ຂຶ້ນໄປບັກລະ. ໄປ ຂຶ້ນ ມັນຮ້ອນ. ໂຕ ໂອ້ ພີ່ນ້ອງເອີຍ ໃສທາງພໍ່ແມ່ເພິ່ນຍັງບໍ່ຂຶ້ນມາບໍ່? ຂຶ້ນມາແລ້ວ. ໄປໆ ຂຶ້ນເບິ່ງ ໄປ ຂຶ້ນຍ່າງຂຶ້ນນຳແມ່ຕູ້ໄປ ໄປ. ຂຶ້ນມາພີ້ ຂຶ້ນມາພີ້ ຂຶ້ນມານຳແມ່ພີ້. ບໍ່ໄດ້ໄປຫາພໍ່ແຂກມື້ນີ້ນະ. ຄິດວ່າຊິ ພໍ່ແຂກເພິ່ນຄິດເນາະ. ມັນເປັນຕຸ່ມແລ້ວ ມັນຮ້ອນແລ້ວ ຫຼາຍຄົນ. ແມ່ນແຫຼະ. ຈັກຍຸງຈັກຫີນແລ້ວຄົບ. ໂອ້ ສຳມະປີ ສຳມະປີ ສຳມະພັດແລ້ວ. ເອົາ ພີ່ນ້ອງເນາະ ເອົາໄປເຮັດນີ້ໄດ້ກິນອັນນີ້ ພີ່ນ້ອງເອີຍເນາະ. ຊາດວ່າກ້ວຍກໍມົກເຂົ້າໃຈແລ້ວ ຊາດໜ່ວຍໃຫຍ່ແລ້ວ ເຮັດນີ້ໄດ້ກິນ. ເອົາມາແຕ່ໃສກ້ວຍອັນນີ້? ອັນບ່າວລູກຊາຍຫຼ້າເຈົ້າແນວໃຫ້. ບ້າ ເພິ່ນຝາກກ້ວຍມາໃຫ້ແມ່ບໍ່? ເພິ່ນ ເພິ່ນມີກ້ວຍເນາະ. ເພິ່ນມີກ້ວຍແລ້ວເພິ່ນຝາກມາໃຫ້ອີກ ບ່າວສອນ ພີ່ນ້ອງເອີຍເນາະ. ບ່າວສອນເພິ່ນ. ນ້ອງສອນເພິ່ນ ເປັນລູກອັນນັ້ນຮັກແມ່. ເປັນລູກຮັກແມ່ ຝາກກ້ວຍ ມື້ນັ້ນເພິ່ນຝາກໝາກມີ້. ມີ້ກັບໝາກມີ້ເພິ່ນນະວ່າມື້ນັ້ນນັ້ນ. ແມ່ນ ໝາກມີ້ມື້ນັ້ນ. ມື້ນີ້ມັນໝາກກ້ວຍ ຊັ້ນວ່າໝາກໃຫຍ່ເນາະ. ແມ່ນ ພີ່ນ້ອງເອີຍເນາະ ກໍ ຄາດວ່າໝາກໃຫຍ່ແລ້ວ ໄດ້ກັນເບິດຄູ່ຄົນ ຜູ້ທັງປ້າທັງລຸງທັງພຸ້ນກໍມີເບິດເນາະ. ມາໃຫ້ຄູ່ຄົນຕິ. ນ້ອງເພິ່ນຝາກ ມີຄົນຊື້ ມີຜູ້ໃຫຍ່ເພິ່ນຊື້ນຳລາວ ແລ້ວລາວໃຫ້ເອົາຫາມາໃຫ້ຄືຊິແລ້ວ. ແລ້ວກໍຄືລາວບໍ່ມາດຳນານຳບໍ່? ລາວບໍ່ມາບໍ່ລຸ້ນນີ້ນະ? ບໍ່ມາ ລາວວ່າວຽກຫຼາຍ ລາວຖາງຮົ້ວຖາງສວນລາວ. ເຮັດເຜືອກເຮັດມັນເພິ່ນເນາະ. ເຮັດອັນວ່າສວນກ້ວຍສວນມັນເພິ່ນ ເສຍຫຍ້າເສຍຕອງກ້ວຍມັນແລ້ວ ລາວບໍ່ໄດ້ມາເນາະ. ແຕ່ເນາະ ດີເດີ ຂອບອົກຂອບໃຈເດີ ບ່າວສອນເອີຍ. ຝາກກ້ວຍມາໃຫ້ແມ່ ກໍຮອດແມ່ແລ້ວ. ໃຫ້ຢູ່ດີມີແຮງ ມີຄວາມສຸກ ຄວາມຈະເລີນ ໃຫ້ລ່ຳໃຫ້ລວຍເດີ ບ່າວສອນ. ລະວັງໄຟດູດເດີລູກຫຼ້າເອີຍ. ຫຍັບແມ່ ຫຍັບແມ່ ມາພີ້ລູກ ມາພີ້ ໄຟຈັບເດ້ຫັ້ນ. ຢ້ານໄຟເດີ ເກັບກິນຫຍັງເດ້ ອັນນີ້ເກັບກິນຊະອັນນີ້. ເອົາໄປໄກໆ ພື້ນອັນນັ້ນເພິ່ນແດ່. ໂອ້ຍ ເກັບ ກໍງອມແງມຢູ່ນີ້ນະ ອັນນີ້ກະ ມາພີ້ ມາພີ້ ພີ້ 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 ມາສະບາຍດີ ມາສະບາຍດີ ສະບາຍດີປ້າລຸງ. ມາລູກຫຼານ ມາສະບາຍດີເພິ່ນກ່ອນ ສະບາຍດີ ສະບາຍດີ ກົ້ມຫົວ ກົ້ມຫົວ ກົ້ມຫົວ. ເດີ ແມ່ເຊັດໃຫ້ນີ້. ເຊັດໃຫ້ເດີ. ພໍ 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 ມັນເມືອກ ມັນເມືອກ. ເຝົ້າ ອັນໄຟດູດໄຟຈັບໄດ້ເດີ ເບິ່ງນຳ ຢູ່ນຳແມ່ຕຸ້ຍກໍເປະປະຊ້ຳ. ໂອ້ຍ ແມ່ນແຫຼະ. ເອົາເນາະ ມີແຕ່ຫຍ້າເນາະ ໄຮ່ນາກະ ງາມເຂົ້າເຈົ້າເນາະ. ງາມຢູ່ ມັນຫາກຫຍ້າ ຊ້ອນພ້ອມບໍ່? ຫຍ້າຊ້ອນນຳ. ດຽວໄປ ບໍ່ໄດ້ອັນ ໄປເບິ່ງໃກ້ ໂອ້ ໃຜກະຫາເລາະ ໃຜກະຄອຍນຳທາງກະວ່າ ເອົ້າ ງາມແທ້ວ່າ ໃຜກະດີ. ຫຍ້າໄດ້ຊິຫາຢາສີດຫຍ້າກ່ອນພີ່ນ້ອງເອີຍເນາະ. ເພາະວ່າຊິ ນ້ຳມັນບໍ່ຄ່ອຍຂັງປານໃດ ຖ້ານ້ຳຢູ່ແດ່ກໍຄືຊິບໍ່ມີຫຍ້າດອກ. ຄັນມັນຂາດມີດຝົນແລ້ວກໍມັນຢາກບົກໂລດໃດ໋. ພຸ້ນແຫຼະ ຊິຫາຊື້ຢາສີດຫຍ້າມາໃຫ້ຄົນສີດໃຫ້ກ່ອນ. ເພິ່ນນະຊື້ຢານັ້ນ ຢາເຢັນ ຢາເຢັນ ຕູ້ອັນນັ້ນບໍ່ ຕູ້ບຸດາບໍ່ນັ້ນ. ມາສີດນັ້ນ ກັບຊິໄດ້ຫາດົກກ້າທາງໃດເດ້ ອັນກ້າອັນດຽວກັນກັບເພິ່ນນີ້ເນາະ ຊິໄດ້ຢອນໃສ່ອີກກ່ອນ ມັນມຸງມັນ ນ້ຳອັ່ງແລ້ວມັນບໍ່ອອກ. ເອົານ້ຳປາເຕີກວ່າ ອັນດຽວກັນກັບລາວທີ່ເຂົ້າຕິ. ອັນດຽວກັນ ອັນໜ້າແມ່ນີ້ບໍ່ມີ. ຂອງເອົາໃຫ້ເຈົ້າຫວ່ານເບິດແລ້ວເດ້. ໂດຍ ໂດຍ ເອົາ ເບິ່ງກ່ອນພີ່ນ້ອງເອີຍເນາະ ເພິ່ນດຳໄດ້ຈັກໄຮ່ເດ້ມື້ນີ້ທາງນີ້ເນາະ. ເອົາ ໄດ້ໄຮ່ໜຶ່ງ. ລົງໄປເບິ່ງເພິ່ນກ່ອນຊັ້ນເດີ ທາງນີ້ເດີ. ໄປ ສະບາຍດີ. ສະບາຍດີ ສະບາຍດີທາງປ້າລຸງເພິ່ນເນາະ. ເອົາ ພີ່ນ້ອງເອີຍ. ໂອ້ຍ ໄປເບິ່ງກ່ອນ. ໂອ້ ສຽງຕູ້ສຽງກອງ ເປີດເພງຟັງໄປຊັ້ນ ມັນກໍບໍ່ເປັນຕາເມື່ອຍແລ້ວນີ້ພີ່ນ້ອງເອີຍເນາະ. ປາໂທ້ ເບິ່ງກ່ອນ ສອງເຖົ້າເພິ່ນດຳນາ ມີຄົນມາອັນຮັບຈ້າງຢູ່ບໍ່? ໃຜກໍບໍ່ມາວ່າຊັ້ນພີ່ນ້ອງເອີຍເນາະ. ກະມັງແຫຼະແບບນີ້ເນາະ. ເອົາ ລາວກໍໄດ້ສອງໄຮ່ ລາວກໍສອງ ອັນນັ້ນຜົວເມຍລາວພີ່ນ້ອງເອີຍເນາະ. ຄ່ອຍເຮັດໄປ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ກະມື້ວັນທີ 24 25 ນີ້ ຄືວ່າທາງບ່າວຕຽງເພິ່ນພີ່ນ້ອງເອີຍເນາະ ຊວນທີມງານເນາະ ເດີນທາງໄກ ອາດຊິເປັນໄກທີ່ສຸດໃນຮອບ 6-7 ປີກໍແມ່ນພີ່ນ້ອງເອີຍເນາະ ໃນຮອບ 4-5 ປີກໍແມ່ນ ຕັ້ງແຕ່ເຮົາເປີດຊ່ອງຊ່ວຍເຫຼືອມາ ຍັງບໍ່ເຄີຍໄປໄກຂະໜາດນີ້ຈັກເທື່ອວ່າຊັ້ນພີ່ນ້ອງເອີຍເນາະ. ກັບແຂວງ ຜູ້ ໄຊຍະບູລີວ່າຊັ້ນພີ່ນ້ອງເອີຍເນາະ ປະມານ 800 900 ກິໂລແມັດເນາະ 900 ຫຼັກພຸ້ນແຫຼະ ວ່າຊັ້ນຊະເນາະ. ໂອ້ໂທ້ ພີ່ນ້ອງເອີຍ ໄຮ່ນາຕາກ້າ ລູກເມຍເນາະ ນ້ອງນຸ່ງບັດຍັງຫຼາຍຊ້ຳບາດນີ້ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ເນາະ ຊິໄປປະທາງນີ້ບັດກະນິ່ງທາງນີ້ແດ່ບາດນີ້ພີ່ນ້ອງເອີຍ ທັງແມ່ທັງນ້ອງເພິ່ນບັດບໍ່ມີຜູ້ເຮັດວຽກເຮັດງານຊ້ຳເນາະ. ແຕ່ເກົ່າຍັງວ່າຕູ້ພໍ່ພີ່ນ້ອງເອີຍ ປີນີ້ຂະມັງແລ້ວເນາະ ຊິເດີນທາງໄກນຳໝູ່ນຳພວກກະລຳບາກບາດນີ້ ກະນິ່ງເນາະ. ພໍ່ກະຕ້ອງໄປສົ່ງເຂົ້າສົ່ງນ້ຳເພິ່ນອາທິດໜຶ່ງເທື່ອໜຶ່ງສອງເທື່ອເນາະ ກະຊິປະພີ້ກະຄອບຄົວ ໄປພຸ້ນກະວຽກງານ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະຄອມເມັນມາຫຼາຍຢູ່ ວ່າຊ່ວງນີ້ບ່າວຈັນບໍ່ຄ່ອຍເດີນສາຍກັບບ່າວຕຽງປານໃດເນາະ ເປັນຫຍັງເດ້ວ່າຊັ້ນພີ່ນ້ອງເອີຍ. ກະບໍ່ໄດ້ເປັນຫຍັງເດີພີ່ນ້ອງເອີຍເນາະ ຮັກແພງກັນຄືເກົ່ານີ້ແຫຼະ ແຕ່ວ່າໜ້າທີ່ການງານມັນຄົນລະທາງກັນ ແລ້ວກະປະກອບກັບທາງບ່າວຈັນນີ້ແຫຼະເນາະ ໄປໄກກະບໍ່ໄດ້ວ່າຊັ້ນຊະ ໄປໄກສຸດກະແຕ່ເຊໂປນນີ້ແຫຼະພີ່ນ້ອງເອີຍເນາະ ໄປມື້ສອງມື້ ສາມມື້ ສີ່ມື້ລົງມາຊີ້ນະພີ່ນ້ອງເອີຍເນາະ. ຖ້າຊິໄປແຂວງໄຊຍະບູລີນີ້ ມັນກໍຕ້ອງເປັນປະມານເກືອບເຄິ່ງເດືອນພຸ້ນແຫຼະພີ່ນ້ອງເອີຍເນາະ 14 15 ມື້ພຸ້ນແຫຼະ ຈັ່ງຊິໄດ້ມາເທື່ອໜຶ່ງຫັ້ນນະເນາະ ມັນໄກ. ສ່ວນຊິລົງພາກໃຕ້ພຸ້ນກະທິດສອງທິດພຸ້ນແຫຼະ ຊິໄດ້ມາຫັ້ນນະເນາະ ມັນຈັ່ງຊາບ່າວຕຽງເພິ່ນໄປແຕ່ລະເກົ່າເນາະ ມັນ ບ່າວຕຽງເພິ່ນ ຄອບຄົວເພິ່ນກະມີຜູ້ເບິ່ງແຍງພີ່ນ້ອງເອີຍເນາະ ພໍ່ແມ່ເພິ່ນຢູ່ຄົບ ແລ້ວກະນ້ອງນຸ່ງເພິ່ນກະຫຼາຍ ເບິ່ງລູກເບິ່ງເຕົ້າຊ່ອຍກະເນາະ. ນີ້ທາງບ່າວຈັນກັບຄອບຄົວບັດແບບຊີ້ແຫຼະພີ່ນ້ອງເອີຍເນາະ ຕາມສະພາບທີ່ເຫັນ ກະຈັກຊິໄດ້ໄປບໍ່ໄດ້ໄປພີ່ນ້ອງເດີເນາະ ກະໄປກະຍັງບໍ່ມີຫຍັງ ທາງບ່າວຈັນກະໄດ້ເນາະ ເຄື່ອງແຈກຂອງແຖມຊິໄປຊ່ອຍເພິ່ນກະບໍ່ມີພີ່ນ້ອງເອີຍເນາະ. ຄຳຊິໄປກະຢ່າງໜ້ອຍກະໃຫ້ມີແນວແຈກແນວແຖມເນາະພີ່ນ້ອງເນາະ ມີເງິນຄຳເຕີມນ້ຳມັນ ນ້ຳມັນ ໄປໄກເດ້ພີ່ນ້ອງເອີຍເນາະ ນ້ຳມັນນີ້ລະດັບ 2-3 ລ້ານກີບບໍ່ຫຼຸດແຫຼະພີ່ນ້ອງເອີຍ ໄປກັບເນາະ 2-3 ລ້ານກະປະມານ 5,000 6,000 ບາດພຸ້ນແຫຼະພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ເອົາເນາະ ຈັ່ງໃດກະຝາກເປັນກຳລັງແຮງໃຈເດີພີ່ນ້ອງເນາະ ກະລຸ້ນເບິ່ງ ຖ້າມີງົບມີປະມານເນາະ ມີທຶນມີຮອນ ມີເຄື່ອງແຈກຂອງແຖມໃຫ້ທາງພຸ້ນກະຊິໄດ້ໄປພີ່ນ້ອງເອີຍເນາະ. ຄຳວ່າຍັງບໍ່ທັນມີອີ່ຫຍັງກະ ທາງພວກເຮົາກະເບິ່ງກ່ອນພີ່ນ້ອງເອີຍເນາະ ກະພິຈາລະນາເບິ່ງກ່ອນເນາະ. ສ່ວນນ້ອງເມ ນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ ກະຫຼາຍຄົນວ່າຢາກໃຫ້ນ້ອງເພິ່ນໄດ້ບ້ານໄດ້ເຮືອນ ຢ່າຖິ້ມຢ່າປະນ້ອງເພິ່ນໄດ໋ວ່າຊັ້ນພີ່ນ້ອງເອີຍເນາະ. ລຸ້ນໃຫ້ບ່າວຈັນໄປແຈ້ງຂ່າວເພິ່ນຢູ່ ກະຍັງບໍ່ທັນມີເດີພີ່ນ້ອງເອີຍເນາະ. ກະເປັນຈັ່ງໃດກະຕິດຕາມ ແລ້ວກະຝາກພໍ່ແມ່ພີ່ນ້ອງພຸ້ນແຫຼະເນາະ ຊົດຊ່ວຍເພິ່ນມາ ເຮົາກະຊິດຳເນີນການໃຫ້ພີ່ນ້ອງເນາະ. ເອົາ ມື້ນີ້ໄປກ່ອນພີ່ນ້ອງເອີຍເນາະ. ປ້າ ຜູ້ສຽງອີ່ຫຍັງຫັ້ນນະ ເຈຍ ເນາະ ຄ້າງຄາວ ພີ່ນ້ອງເອີຍ. ຄ້າງຄາວ ຫຼືວ່າເຈຍ ນຳບ້ານເຮົາເອີ້ນເນາະ. ສຽງຮ້ອງຍອດໆຢູ່ ໂທ້ເນາະ. ບໍ່ເວົ້າໄດ້ນີ້ ພີ່ນ້ອງເອີຍເນາະ ແຕ່ວ່າບໍ່ຄ່ອຍກິນດອກ ພີ່ນ້ອງເອີຍເນາະ ເພາະວ່າມັນເຊື້ອໂລກຫຼາຍ. ໄປຊະເນາະ ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ ເຈີກັນໃໝ່ອີກຄລິບໜ້າເດີກັນ ພີ່ນ້ອງເນາະ. ຄລິບນີ້ເອົາກ້ວຍບ່າວສອນມາຝາກຕູ້ແມ່ເນາະ ກະຊິລົງເບິ່ງນ້ຳເບິ່ງທ່າກ່ອນ ອັດນ້ຳອັດທ່າໄປກ່ອນ ເຂົ້ານ້ຳຊຳປາກໍໄດ້ ພີ່ນ້ອງເນາະ. ໄປ ສະບາຍດີເດີ.